ໄດ້ມີໂອກາດມາເຂົ້າມາວັດມະຫາໂຊກເນາະພີ່ນ້ອງ. ເອົາ ຂໍນ້ອມນະມັດສະການເນາະ ຂໍກາບນະມັດສະການ. ນີ້ກໍຈະເປັນບັນຍາກາດພາຍໃນວັດເນາະ ວັດປ່າມະຫາໂຊກເນາະ. ນີ້ກໍຈະເປັນຄັ້ງແລກເນາະທີ່ເຮົາໄດ້ມາເນາະ. ບັນຍາກາດສວຍງາມເນາະພີ່ນ້ອງ. ດຽວເຮົາຊິພາພີ່ນ້ອງເລາະເນາະ. ນີ້ກໍຈະເປັນຄະນະຂອງພວກເຮົາເນາະ. ເນາະ ສຳລັບອຸປາສົກອຸປາສິກາເນາະ ຍາດໂຍມທີ່ວ່າຮ່ວມຂະບວນໂດຍສານມາກັບພະເດດພະຄຸນພໍ່ແມ່ຄູບາອາຈານເນາະ ເບື້ອງຕົ້ນຢາກປົດທຸກໄຖ່ໜັກໄຖ່ເບົາ ກະເຊື້ອເຊີນຈະເລີນພອນໄປທາງຂ້າງໃຕ້ໄດ້ເດີເນາະ ເຊື້ອເຊີນຈະເລີນພອນໄປທາງຂ້າງໃຕ້ເນາະ ມີຫ້ອງສຸຂະໄວ້ຮອງຮັບສຳລັບທ່ານຍິງທ່ານຊາຍ ຫຼາຍຫ້ອງດ້ວຍກັນນະ ຍາດໂຍມນະ ມີຫ້ອງສຸຂະໄວ້ຮອງຮັບສຳລັບທ່ານຍິງທ່ານຊາຍ ຫຼາຍຫ້ອງດ້ວຍກັນເນາະ. ຫຼັງຈາກນັ້ນແລ້ວເນາະ ກະເຊື້ອເຊີນຈະເລີນພອນເຂົ້າໄປທາງ ມາຈາກແຂວງເຊກອງອີກແລ້ວເນາະ. ໂອ້ຍ ເດີນທາງມາໄກເນາະແມ່ເນາະ ມາດ້ວຍຈິດດ້ວຍໃຈໃສສັດທາ ໂມທະນາປັດໄຈຈຳນວນ 50,000 ກີບ ສາທຸ ຕາມມາ 30,000 ກີບເນາະ ຕາມມາດ້ວຍແມ່ອອກ ແມ່ອອກສິນໃຈເນາະ ແມ່ອອກຈິດໃຈ ແມ່ອອກຈິດໃຈ ມາຈາກບ້ານອຸດົມວິໄລບໍ? ກະອຸໂມທະນາປັດໄຈຈຳນວນ 100,000 ກີບເນາະ ທີ່ມາຝາກເອົາໄວ້ ກີບທີ່ເຈົ້າຕໍ່ຍອດໄປແລ້ວນັ້ນ ໃຫ້ບຸນສົງ ກຽມແລ້ວບໍ່ນະ? ເນາະ ກຽມຊິໄປໄຫວ້ແລ້ວ ໄດ້ໃຫ້ຕັ້ງໃຈປະສົງເຈົ້າເນາະ ຄັນເດນາໃຫ້ເຈົ້າ ບັນຍາກາດຄຶກຄື້ນເລີຍ ສະໜຸກໃຈຈັ່ງໃດ ສາທຸ ຕາມມາດ້ວຍແມ່ອອກ ແມ່ອອກ ສີພາວັນ ມາຈາກບ້ານ ມາດ້ວຍແມ່ອອກ. ສະບາຍ. ແມ່ອອກ ນັດນາວັນເນາະ ແມ່ອອກ ນັດນາວັນ ມາຈາກສະຫວັນນະເຂດເນາະ ກະອຸໂມທະນາປັດໄຈຈຳນວນ 100,000 ກີບເນາະ ທີ່ມາຝາກເອົາໄວ້ໃນຫ້ອງສາສະໜາ ສາທຸ ຕາມມາດ້ວຍໂຍມແມ່. ວັດປ່າສ້າງໃໝ່ບໍ່ນີ້? ແມ່ນວັດປ່າບໍ່ນີ້? ແມ່ນບໍ່? ຊື່ວັດ ວັດຫຍັງແມ່ສະໄໝ? ຮະ? ວັດມະຫາໂຊກ. ວັດໂຊກໄຊ. ວັດໂຊກໄຊ. ຊື່ກໍງາມ ນາມກໍຄ່ອງ ວ່າລັກສະນະກໍຖືກຕ້ອງ ສົມແບບຈະແມ່ນງາມ ແມ່ອອກ ບັນຍາກາດເນາະ ມາຈາກບ້ານໃດແມ່? ມາຈາກແຂວງເຊກອງອີກແລ້ວເນາະ. ໂອ້ ເດີນທາງມາໄກເນາະແມ່ເນາະ ມາດ້ວຍຈິດດ້ວຍໃຈໃສສັດທາ ໂມທະນາປັດໄຈຈຳນວນ 50,000 ເດີແມ່ເດີເນາະ ພະສົງນຳຊົງຢູ່ສູ່ເຈົ້າຂຶ້ນສະຫວັນ. ໂອ້ ບັນຍາກາດສວຍງາມເນາະພີ່ນ້ອງ. ໝັ້ນຍືນນານໄປຕະຫຼອດ ຮອດ 100 ປີອາຍຸເຈົ້າຍືນໝັ້ນບໍ່ໃຫ້ ດຽວຊິພາພີ່ນ້ອງໄປຂໍພອນນຳພະຍານາກເນາະ. ໃຫ້ຄົນຫໍໃຫ້ຄົນຮຸ່ມ ໂຮມເຮືອນເອີ້ນເຈ້ໃຫຍ່ເດີແມ່ເດີ ເຈ້ນ້ອຍໆ ເຈ້ກາງໆ ບໍ່ໃຫ້ເອີ້ນໃດ ໃຫ້ຄົນຫໍໃຫ້ຄົນຮຸ່ມ ໂຮມເຮືອນເອີ້ນເຈ້ໃຫຍ່ ເງິນໃຫ້ລົ້ນຖົງລົ້ນໄຖ່ ມີລົດໃຫຍ່ໃນບ້ານ ໃຫ້ສົມຕາມກາຈາ ອະນຸໂມທະນາ ສາ ສາທຸ. ເອົາ ອອກຕົວຢ່າງເລື່ອງເລົ່າທີ່ວ່າກຳລັງເດີນທາງມາ ເອົາ ພະຍານາກໃຫຍ່ເນາະພີ່ນ້ອງເນາະ. ມະຫາໂຊກແຫ່ງນີ້ ພະຍານາກມີສອງອົງເນາະ. ໃນທ່າມກາງບັນຍາກາດບ່າຍໆເນາະ ບັນຍາກາດຕອນນີ້ ໂອ້ ຄືວ່າອຸດົມສົມບູນຫຼາຍຈັ່ງໃດ ມີທັງແດດ ມີທັງລົມເນາະ ສົມແກ່ການຂຶ້ນໄປກົ້ມກາບຄາລະວະຂໍພອນອົງປູ່ຍ່ານະ. ມາ ມາ ຍ່າງມາເລີຍ ສາທຸ. ທ່ຽວເດີ ໄດ້ມາຢາມວັດປ່າມະຫາໂຊກ. ສາທຸນຳ. ນີ້ກໍຈະເປັນບັນຍາກາດເນາະ. ເອົາ ຢູ່ທີ່ແຫ່ງນັ້ນເນາະ ມີຂັນບູຊາແມ່ຍ່າພ້ອມເນາະ ມີຂັນບູຊາແມ່ຍ່າກະພ້ອມ. ສວຍງາມເລີຍເນາະພີ່ນ້ອງເນາະ. ສາທຸຍາດແກ່ໂຍມເນາະ ໃນການຂຶ້ນໄປກົ້ມກາບຄາລະວະຂໍພອນອົງປູ່ຍ່າທຸກຂັ້ນທຸກຕອນ. ມາ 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 ມາ. ເປັນທີ່ເປັນແກ່ທາງດ້ານຈິດໃຈແກ່ຍາດແກ່ໂຍມເນາະ ຫຼືວ່າເປັນທີ່ເພິ່ງທາງຈິດໃຈແກ່ຍາດແກ່ໂຍມເນາະ ມີຫົກແຫ່ງດ້ວຍກັນຈັ່ງໃດ. ໂອ້ ພະຍານາກອົງໃຫຍ່ເນາະພີ່ນ້ອງເນາະ. ປູ່ອະມະຕະຄຸນທຳເນາະ ອົງຍ່າຄຳປະເສີດເນາະ ແຫ່ງທີສອງລອງລົງມາ. ດຽວພາພີ່ນ້ອງໄປກາບພະເນາະ ອົງພະໃຫຍ່ເນາະ. ຖັດໄປກະອົງປູ່ເວດສຸວັນເນາະ ຖັດຈາກນັ້ນກະອົງພະສີວະລີສີລາ ພະສັງກະຈາຍ. ກາບພະຂໍພອນກ່ອນເນາະ. ຕັ້ງໃຈນ້ອງນະ ຍາດໂຍມນະ ສຸດທ້າຍພະອຸປະຄຸດຕັ້ງໃຈນ້ອງເນາະ ແຕ່ລະຈຸດແຕ່ລະແຫ່ງເດີເນາະ ແຕ່ລະຈຸດແຕ່ລະແຫ່ງ ໃຫ້ອອກຕົນຍາດໂຍມເນາະ ກົ້ມກາບດ້ວຍຄວາມເຄົາລົບນອບນ້ອມເນາະ ກົ້ມກາບຄາລະວະດ້ວຍຄວາມເຄົາລົບນອບນ້ອມ ກາລະໂວຈາ ນິວາໂຕຈາ ຈັ່ງໃດ ກົ້ມກາບຄາລະວະດ້ວຍຄວາມເຄົາລົບນອບນ້ອມ ທີ່ວ່າກັນອອກມາຈາກຈິດ ຈິດອອກມາຈາກໃຈເນາະ ຍົກມືຂຶ້ນໃສ່ຫົວ ຍໍມືຂຶ້ນໃສ່ເຕົ້າ ໃຫ້ພຸດທະເຈົ້າຮັກສາ ຈັ່ງໃດ ກົ້ມກາບສາມເທື່ອນະ ກາບເທື່ອທີໜຶ່ງກະໃຫ້ລະນຶກເຖິງຄຸນພະ ເຮົາຈະຮ້ອງຂໍຍໍມື ນິດຕັງ ສາທຸ ສຸປັນນັງ ເນາະ ກະຕັນຍູ ກະຕະເວທີຕາ ຄວາມເຄົາລົບນອບນ້ອມນີ້ເປັນເຄື່ອງໝາຍຂອງຄົນດີນະ. ດຽວຊິກາບພະຂໍພອນກ່ອນນະພີ່ນ້ອງ. ແຮະ ບູຊາແລ້ວບໍ່? ຈະມາໄວແທ້. ໂອ້ ແຮະ ຖ່າຍຮູບໄປນີ້ຕິຊັ້ນ ເປັນມືກ້ອງໃຫ້ແດ່. ໂອ້ຍ ຂໍພອນແລ້ວບໍ່? ພອນຊິໄປ. ໃຫຍ່ນະ ເງິນໃນລົດຖົງລົດໄຖ ມີລົດໃຫຍ່ໃນບ້ານ ໃຫ້ສົມຕານຕາຍາ ບັນຍາກາດ ສາທຸ. ເອົາ ກັນທີເຈັດ ຕັ້ງເລີຍບອກເດີເນາະ ກັນທີເຈັດ ໃຜຮູ້ຈັກຢ້ຽມໄວ້ ກັນຄືມະຫາຄົນ ກັນບັງເດີນໄປສົນ ຜ່ານມາຫຼາຍມື້ ເລີຍລັດໄປທາງພໍ່ ກັບພະໂສຊົງເທດ ອະນຸດຕະລາດເຈົ້າ ລືສີເຖົ້າຜູ້ຢູ່ໄທ ພຽງຂໍທີ່ບອກໃຫ້ ໂຊກໃຫຍ່ມະຫາໄຊ ມີທັງຂອງຂາວເຫຼືອງ ໂຊກທີ່ນວນມາໃຫ້ ຖາມເຖິງຄວາມເຈັບໄຂ້ ຫວັດໄອທຸກໂຊກ ບາດບໍ່ເຫັນຢືນ ບໍ່ຕ້ອງບຸນເຈົ້າຫາກມາກມາຍ ອະນຸໂມທະນາສາທຸນຳໄປບອກ ເນາະ ໄດ້ຫົກໂຕບໍ່ ມື້ອື່ນນີ້ເນາະ ອະນຸໂມທະນາສາທຸນຳເດີເນາະ ກັນທີເຈັດນີ້ຫຼາຍປານໃດ ເອົາທີ່ສາມກັນເນາະ ກັນທີແປດ ແຕ່ວ່າທານນີ້ຍັງກະທານເດີ ໄດ້ອອກເດີ ຢ່າໄປອອກໄປທານອັນໃດ ແຕ່ບັດນີ້ກັນທີສີ່ນະ ໄດ້ອອກຟັງເດີ ກັນທີສີ່ເນາະ ກັນທີສີ່ ໄປທີ່ສົມບັດບັນເດີນປ່າໄພໜາ ຕຳບັກຄາຍາວໄກ ເດີນໄປໜ້າ ທີ່ກະສັດຕາໄທ ກັບຈອມເດີນປ່າ ກິນພະນາບາດໄມ້ ຕາກເຂົ້າສູ່ວັນ ອັນນີ້ ຈາກທານ ກະເຊື້ອເຊີນຈະໄດ້ພ້ອມເຂົ້າມາໄດ້ເດີເນາະ ເຊື້ອເຊີນຈະໄດ້ພ້ອມເຂົ້າມາໄດ້ ສາລາໂຮງທຳເບື້ອງທຳເຫຼືອງແຫ່ງນີ້ເນາະ ບໍ່ໄດ້ສີບໍ່ເລືອກຊັ້ນ ປັນເບິ່ງວັນນະຈັ່ງໃດ ບໍ່ກະເລີນຫຼືພະກະເຮັດໂມທະນາໄດ້ຈັ່ງໃດ ອຸປະມາອຸປະໄມ. ໄປ ດຽວພາພີ່ນ້ອງເລາະຕໍ່ເນາະ ດຽວຊິພາເລາະອ້ອມ ຍັງມີອີກບ່ອນງາມໆຫຼາຍສະຖານທີ່ເນາະ. ຕອນນີ້ກໍເປັນເວລາປະມານ 14 ໂມງເນາະພີ່ນ້ອງ. ບັນຍາກາດກຳລັງແດດແຮງເນາະ. ດຽວເຮົາຊິຍ່າງອ້ອມໄປທາງພຸ້ນເລີຍເນາະ. ຢູ່ບ້ານສະບາຍບ້ານເພິ່ນເຢັນນີ້ ອະນຸໂມທະນາສາທຸນຳເດີແມ່ອອກເດີ ຫາຍທຸກຫາຍໂສກຫາຍໂລກຫາຍໄພແລ້ວກັນນີ້ນະ ໝາຍວ່າປີຫຼັງປີກ່ອນນີ້ແມ່ອອກ ນີ້ ກໍແຕ່ວ່າຕອນນີ້ນີ້ເນາະ ວິດທຸກວິດຍາກແລ້ວເດີ ອະນຸໂມທະນາສາທຸນຳນະ ອະນຸໂມທະນາສາທຸນຳເນາະ ອັນນີ້ຖືວ່າເປັນການທຳນາຍດວງວາສະໜາຊະຕາແກ່ຍາດແກ່ໂຍມ ເພາະວ່າ ຕາຂອງເຮົາກໍຄືກັນກັນໄດ້ນະ ບາດດີກໍດີເດ້ ບາດບໍ່ດີກໍບໍ່ດີກັນໄດ້ ດວງວາສະໜາຊະຕານີ້ເນາະ ເຫັນບໍ່ ເພິ່ນຈະວ່າຄົນດວງດີໄປຫາຂີ້ກະເພາະເຫັດ ເພິ່ນວ່າບໍ່ໄດ້ໄປຫາເຫັດເດ້ ໄປຫາຂີ້ຊື່ໆເນາະ ຄົນດວງດີໄປຫາຂີ້ກະເພາະເຫັດ. ບັດນີ້ກໍຈະເປັນໂຊນ ບາດຄົນດວງບໍ່ດີຖືຊະຕາບໍ່ແກ່ໄປຫາ ເຫັນບໍ່ພໍ້ເຫັນພໍ້ແຕ່ຕອນທີ່ນີ້ ຫຼົບໄປຫຼົບມາຈັ່ງຊີ້ນະ. ຊີວິດມະນຸດເຮົາບໍ່ແນ່ບໍ່ນອນ ສິ່ງທີ່ແນ່ນອນເນາະ ຄືບຸນກຸສົນເນາະ ສັດຈະຄືຄວາມຈິງເນາະ. ໄດ້ອອກຕົນຍາດໂຍມນະ. ຊຶບ ຟັງເດີ ກັນທີສີ່ ກັນທີສີ່ໄປນີ້ ຕົກບ່ອນບ້ານເດີນປ່າໄປໜ້າ ສວຍງາມເລີຍເນາະພີ່ນ້ອງເນາະ ໄປເດີນໄປໜ້າ ສີ່ກະສັດຕາໄທ ສັນຈອນເດີນປ່າ ກິນຜະລາໝາກໄມ້ ໝາກເຂົ້າສູ່ວັນ ກັນນີ້ທຸກຢ່າງໜັກໜ່ວງ ບໍ່ອອກທຸກຫຍັງທຸກໃຈ ກາຍນີ້ຊິບໍ່ທຸກປານໃດເດີ. ແຕ່ວ່າທາງໃຈນີ້ຊິທຸກ ຈັກຊິແມ່ນວ່າຫ່ວງບ້ານຫ່ວງເຮືອນຫ່ວງສາລະພັດສາລະເພນະ ປູ່ເວດສຸວັນໂນເນາະ ທ້າວເວດສຸວັນໂນ ທຸກທາງກາຍ ອີກແລ້ວ ແກ້ວແກ່ນສັດທາດີເນາະ ມາອີກແລ້ວ ແກ້ວແກ່ນສັດທາ ທາແມ່ອອກ ແມ່ອອກສົມບູນເນາະ ແມ່ອອກສົມບູນ ໄປກາບພະສິວະລີຕໍ່ນະບັດນີ້ ແມ່ອອກສົມບູນ ມາຈາກບ້ານໂພນສະຫວ່າງເໜືອ ນະຄອນໄກສອນເນາະ ກະອຸໂປໂມທະນາ ປັດໄຈຈຳນວນ 50,000 ກີບເນາະ ທີ່ມາຝາກເອົາໄວ້ໃນຫ້ອງສາສະໜາ ສາທຸເນາະ ຂໍໃຫ້ເປັນທານທິບທານແກ້ວເດີແມ່ອອກເດີ. ທານໄປແລ້ວຢ່າໄດ້ບົກເປັນຫາບ ຢ່າໄດ້ຂາດເປັນວັງນະ ພະສິວະລີເນາະ ເປັນອົງທີ່ສວຍງາມເນາະພີ່ນ້ອງເນາະ ສາທຸ. ແມ່ອອກສິດທິພອນ ສາຍສຸວັນເນາະ ແມ່ນບໍ່? ປະຕູທອງ ເປີດປະຕູເງິນໃຫ້ໄຫຼນອງ ເປີດປະຕູທອງໃຫ້ໄຫຼໂຮມເດີເນາະ ອະນຸໂມທະນາ ມາດ້ວຍຈິດດ້ວຍໃຈໃສສັດທາອີເນາະ ເປັນຄົນແມ່ອອກສິດທິພອນ ບັນຍາກາດຮ້ອນເນາະ ຕອນນີ້ເນາະພີ່ນ້ອງເນາະ ແດດແຮງເລີຍເນາະ ນຳເດີເນາະ. ມາອີກແລ້ວ ແກ້ວແກ່ນສັດທາດີເນາະ ມາອີກແລ້ວ ແກ້ວແກ່ນສັດທາທານ ຂໍອະນຸຍາດຖາມຊື່ເດີແມ່ເດີ. ແມ່ອອກພວງ ແມ່ອອກພວງ ຄຳບູຊາເນາະ ຂໍວິດໜີ້ວິດສິນ ນີ້ກໍມີຫຼາຍ ເບິດໜີ້ເບິດສິນເດີ ຂະນ້ອຍ ສາທຸ ມີຄືກັນເດີ ຢາກເບິດຄືກັນ ໄປຕໍ່ບັດນີ້. ທານໄປແລ້ວຢ່າໄດ້ບົກເປັນຫາບ ທານໄປແລ້ວຢ່າໄດ້ຂາດເປັນວັງນະ ສຳພັດກຳລັງໃຫ້ເປັນດີເປັນງາມດັ່ງເກົ່າເນາະ ທານມື້ເຊົ້າໄດ້ເຂົ້າໄດ້ແລງ ຢ່າໄດ້ຂາດເງິນບາດໃຫ້ຫຼັ່ງມາ ຂາຍດຽວກັນເນາະບັດນີ້ ອາຈານປູຂາຍດຽວກັນເນາະ ແມ່ນເຈົ້າເກີດທຸກຊາດ ຢ່າໄດ້ພາດພົບພໍ້ ຄຳເວົ້າວ່າບໍ່ມີເດີແມ່ເດີເນາະ ອະນຸໂມທະນາ ສາທຸ ມາອີກແລ້ວ ອາກາດຮ້ອນແຮງເນາະພີ່ນ້ອງເນາະ ມາອີກແລ້ວ ແກ້ວແກ່ນສັດທາທານ ໂຍມແມ່ ໂຍມແມ່ແກ້ວສົມຫວັງ ຊື່ກະງາມ ນາມກະຄອງ ລັກສະນະກະຖືກຕ້ອງສົມແລ້ວເຈົ້າແມ່ງາມເນາະ ໂຍມແມ່ແກ້ວສົມຫວັງ ມາຈາກແຂວງເຊກອງພຸ້ນເນາະ ແຫ່ງມາໄກເນາະ ອະນຸໂມທະນາ ປັດໄຈຈຳນວນ 100,000 ກີບເນາະ ທີ່ມາຝາກເອົາໄວ້ໃນຫ້ອງສາສະໜາ ສາທຸ ຕາມມາ ມາຍາມຝົນຄືຊິງາມເນາະຄູບາເນາະ ຂໍອະນຸຍາດຖາມຊື່ເດີແມ່ເດີເນາະ ໂອ້ ເປັນບຸນເປັນວາສະໜາ ຈະໄດ້ມີແຕ່ຜູ້ ຈັກໜ້ອຍຕົ້ນໄມ້ກໍຂຶ້ນຫຼາຍແລ້ວນີ້ ເພິ່ນປູກຫຼາຍຢູ່ນີ້ ຫຼາຍນະ ເພິ່ນຈະວ່າຄົນມີສິນງາມນຳ ຄົນມີທຳງາມເລີດ ອັນນີ້ພະຫຍັງຄູບານີ້ ຫຼາຍນະ ເພິ່ນເອີ້ນວ່າຄົນມີທຳທຳຈັ່ງໃດ ຕາມມາອີກແລ້ວ ແກ້ວແກ່ນສັດທາດີເນາະ ມາອີກແລ້ວ ແກ້ວແກ່ນສັດທາທານ ໂຍມແມ່ ງາມດ້ວຍສິນງາມດ້ວຍທຳເນາະແມ່ເນາະ ເພິ່ນຈະວ່າຄົນມີສິນງາມດຳ ຄົນມີທຳງາມເລີດເນາະ ໂຍມແມ່ທັງຫຼາຍງາມປະເສີດເລີດດຳ ມີທັງສິນມີທັງທຳ ໄປບັດນີ້ ມາອີກແລ້ວ ແກ້ວແກ່ນສັດທາ ຮອດແລ້ວເນາະ ເຮົາເລາະມານີ້ ແກ້ວແກ່ນສັດທາທານ ໂຍມແມ່ ໂຍມແມ່ສົມໃຈ ມາຈາກບ້ານ ມາຈາກເມືອງດຳຈຸງ ແຂວງເຊກອງເນາະແມ່ເນາະ ເດີນທາງມາໄກ ມາດ້ວຍຈິດດ້ວຍໃຈໃສສັດທາ ໂມທະນາປັດໄຈຈຳນວນ 50,000 ກີບ ສາທຸ ຕາມມາດ້ວຍໂຍມແມ່ ໂຍມແມ່ສົມໝາຍ ມາຈາກ ຕອນນີ້ເຮົາກໍເລາະທົ່ວແລ້ວເນາະພີ່ນ້ອງເນາະ ມາຈາກບ້ານເຊຍໃໝ່ ເມືອງລະມາມເນາະແມ່ເນາະ ແຂວງເຊກອງເນາະ ກະອຸໂປໂມທະນາປັດໄຈຈຳນວນ 60,000 ກີບເນາະ ທີ່ມາຝາກເອົາໄວ້ໃນຂອງສາສະໜາ ດ້ວຍສັດທາແກ່ກ້າ ທີ່ປະໂຫຍດຂອງກຸສົນ ຂໍໃຫ້ຜົນຂອງທານຄ້ຳຈູນຄຸນເຈົ້າເດີເນາະ ຢ່າໃຫ້ ຮອດແລ້ວ ວັດປ່າມະຫາໂຊກ ສັງວານ ສາລະວັດອຸປະຖຳບໍ່ນີ້? ອຸປະຖຳກະແລັມບໍ່ນີ້? ມາອີກແລ້ວ ແກ້ວແກ່ນສັດທາດີເນາະ ມາອີກແລ້ວ ແກ້ວແກ່ນສັດທາທານ ຂໍອອກ ສອງຈອກເນາະ. ນະມັດສະເຕ ໄດ້ຈອກໜຶ່ງນະ. ໂຍມແມ່ແວວມະນີເນາະ ໂຍມແມ່ແວວມະນີ ຊື່ກໍງາມ ນາມກໍຄ່ອງ ລັກສະນະກໍຖືກຕ້ອງສົມແລ້ວຈະແມ່ນງາມເນາະ ໂຍມແມ່ແວວມະນີ ມາຈາກບ້ານໂນນວິໄຊເນາະ ເມືອງໃດ ຂໍໃຫ້ຄຸນພະພຸດທະ ພະທຳ ພະເຈົ້າ ພະເຈົ້າຮັກສາ ອົງປູ່ອົງຍ່າ ຄຳປະເສີດ ອົງພະສີວະລີເຖລະ ອົງພະອຸປະຄຸນ ເປີດປະຕູທອງ ເປີດປະຕູເງິນໃຫ້ໄດ້ເນາະ. ອ່ະ ໄດ້ເວລາກັບແລ້ວເນາະພີ່ນ້ອງເນາະ ບັດນີ້. ອະນຸໂມທະນາສາທຸເນາະ. ແລ້ວໂອກາດໜ້າພໍ້ກັນໃໝ່ເນາະ. ໄດ້ເວລາກັບແລ້ວບັດນີ້.